ກັບສະບາຍດີພີ່ນ້ອງຊາວແຂວງບໍລິຄຳໄຊ, ມື້ນີ້ບອກຂ່າວພີ່ນ້ອງຄືເກົ່າ ລະຫັດໄປສະນີໃນແຕ່ລະເມືອງ ເພາະວ່າບາງຄົນກໍຮູ້ ບາງຄົນກໍບໍ່ຮູ້ພີ່ນ້ອງ. ສຳລັບຜູ້ໃດຮູ້ກໍຂໍຜ່ານ, ຜູ້ໃດບໍ່ທັນຮູ້ກໍມາເບິ່ງມາຮັບຊົມກັນໄດ້ເລີຍພີ່ນ້ອງ. ຫ້ອງການໄປສະນີແຂວງບໍລິຄຳໄຊ ເມືອງປາກຊັນ ລະຫັດໄປສະນີແມ່ນ 11000. ຫ້ອງການໄປສະນີແຂວງບໍລິຄຳໄຊ ເມືອງບໍລິຄັນ ລະຫັດໄປສະນີແມ່ນ 11010 ພີ່ນ້ອງ. ຫ້ອງການໄປສະນີແຂວງບໍລິຄຳໄຊ ເມືອງຜາ ລະຫັດໄປສະນີແມ່ນ 11011. ຫ້ອງການໄປສະນີແຂວງບໍລິຄຳໄຊ ເມືອງປາກກະດິງ ລະຫັດໄປສະນີແມ່ນ 11020. ຫ້ອງການໄປສະນີແຂວງບໍລິຄຳໄຊ ເມືອງທ່າພະບາດ ລະຫັດໄປສະນີ 11030. ຫ້ອງການໄປສະນີແຂວງບໍລິຄຳໄຊ ເມືອງຄຳເກີດ ກິໂລແມັດທີ 20 ຫຼືເອີ້ນວ່າຫຼັກ 20 ລະຫັດໄປສະນີ 11040. ຫ້ອງການໄປສະນີແຂວງບໍລິຄຳໄຊ ທົ່ງນາມີພີ່ນ້ອງ ທົ່ງນາມີ ລະຫັດໄປສະນີແມ່ນ 11060 ພີ່ນ້ອງ. ຫ້ອງການໄປສະນີແຂວງບໍລິຄຳໄຊ ເມືອງໄຊຈຳພອນ ລະຫັດໄປສະນີແມ່ນ 11080. ສຳລັບລະຫັດໄປສະນີຂອງແຂວງບໍລິຄຳໄຊ ກໍໄດ້ຈົບລົງພຽງເທົ່ານີ້ພີ່ນ້ອງ. ລະຫັດກໍມີຄວາມສຳຄັນຢ່າງໜຶ່ງພີ່ນ້ອງ ຄືເຮັດໃຫ້ເຮົາສະດວກສະບາຍໃນການສົ່ງເຄື່ອງ, ຮັບເຄື່ອງ, ສັ່ງເຄື່ອງຈາກພາຍໃນ ແລະ ຕ່າງປະເທດ. ນອກຈາກນັ້ນ ເຮົາຍັງສາມາດໄປນຳໃຊ້ເຂົ້າກັບຄລິບລຽວພີ່ນ້ອງ, ເຂົ້າກັບຄລິບລຽວ, ສະຕຣີມ, ໂບນັດ ແລ້ວກະພາບນິ້ງຕ່າງໆເນາະ, ຄລິບລຽວ, ສະຕຣີມ, ໂບນັດ ທີ່ເຮົາສາມາດສ້າງລາຍໄດ້ໃນເຟສບຸກເນາະພີ່ນ້ອງ. ຫຼັງຈາກເຮົາຜ່ານການສ້າງລາຍໄດ້ຈາກເຟສບຸກແລ້ວ ເຮົາກໍຕ້ອງໄດ້ມາຜ່ານການຕັ້ງຄ່າດາວ, ສະຕຣີມ, ໂປຣແກຣມສະມາຊິກ, ໂບນັດ, ເຮົາກໍຈຳເປັນຕ້ອງໄດ້ຫາລະຫັດໄປສະນີມາໃສ່ຂອງແຂວງນັ້ນໆ ແລະ ໃນຕົວເມືອງນັ້ນໆ ພ້ອມທັງເບີໂທ, ພ້ອມທັງສະວິບໂຄດ ເພື່ອຈະຮັບເງິນຈາກຕ່າງປະເທດເນາະພີ່ນ້ອງ. ອັນນີ້ກໍມີຂໍ້ສຳຄັນຢ່າງນີ້ພີ່ນ້ອງ. ສຳລັບສະວິບໂຄດນັ້ນ ຖ້າຜູ້ໃດເຄີຍຝາກແລ້ວ ມັນກໍຈະຕິດຢູ່ໃນປຶ້ມພີ່ນ້ອງ ຫຼືໃນສະໝຸດຂອງທີ່ບັນຊີເຮົາຝາກເງິນ. ຖ້າໃຜບໍ່ສະດວກກໍຫາໃນຄລິບຂອງຂ້າພະເຈົ້າມີ, ທ່ານສາມາດຄົ້ນໄດ້ ໂດຍໃຊ້ຄຳວ່າ ລະຫັດສະວິບໂຄດຂອງທະນາຄານລາວ, ມັນກໍຈະຂຶ້ນໃຫ້ທ່ານເຫັນ. ຖ້າຫາກວ່າເຫັນຄລິບນີ້ມີປະໂຫຍດ ກໍຝາກກົດໄລ ກົດແຊ ຝາກກົດຕິດຕາມເດີພີ່ນ້ອງເດີ.